ທົ່ວໂລກກະຕິດກັນໝົດ ແລະ ບັນດາປະເທດອ້ອມຂ້າງກະຕິດກັນໝົດ. ແລ້ວປະເທດເຮົາເດ ຄືບໍ່ໄດ້ຍິນຂ່າວວ່າມີການຕິດເຊື້ອ? ຈະດີໃຈ ຫຼື ລະແວງດີ? ທັງໆທີ່ລາວເຮົາກະມີຄົນຈີນເຂົ້າອອກກະຫຼາຍຄືກັບບັນດາປະເທດອ້ອມຂ້າງ. ມາຟັງນຳກັນ ເຂົ້າໃຈຈົບໃນຄລິບດຽວ. ສະບາຍດີ, ຢູ່ກັບກິລາສານຸເຂົ້າເຊັ່ນເກົ່າເຊັ່ນເຄີຍ. ມື້ນີ້ເຮົາຍັງເກາະຕິດປະເດັນໄວຣັສໂຄໂຣນາຢູ່ເນາະ, ຂ່າວໃຫຍ່ຂ່າວດັງທົ່ວໂລກ. ແລະ ກໍມາເວົ້າເຖິງຄົນຕິດເຊື້ອ ນະ ປັດຈຸບັນລວມແລ້ວເນາະ ກໍຄື 11,000 ປາຍຄົນ, ຕາຍຢູ່ 259 ຄົນ ແລະ ຮັກສາດີແລ້ວ, ຮັກສາຕາມອາການເນາະ ດີແລ້ວ 263 ຄົນ. ອັບເດດລ່າສຸດເນາະ ວັນທີ 1 ເດືອນ 2 2020 ເວລາ 10 ໂມງ ກໍຄືຢືນຢັນມາຈາກຂ່າວເວີກພອຍເນາະ, ເອົາມາຈາກຂ່າວເວີກພອຍໂດຍຕົງ ເຊື່ອຖືໄດ້ເນາະ. ຍັງມີທ່າທີຈະເພີ່ມຂຶ້ນເລື້ອຍໆ ເປັນຈັ່ງໃດ ຖ້າຕິດຕາມ ກິຈະມາເວົ້າເຖິງປະເດັນຕໍ່ໆໄປ. ແລະ ກ່ອນຈະໄປເວົ້າເຖິງປະເດັນ ກິຂໍແກ້ຂ່າວໃນຄລິບທີ່ແລ້ວກ່ອນ. ຄລິບທີ່ແລ້ວກິວ່າຄົນຈີນອອກຈາກຈີນກ່ອນຈະຊັດດາວຫັ້ນນະ, ກ່ອນຈະຊັດດາວເມືອງອູຮັນຫັ້ນນະ 5 ລ້ານຄົນ. ທີ່ຈິງແລ້ວເນາະ ອອກຈາກເມືອງອູຮັນ, ບໍ່ແມ່ນອອກຈາກປະເທດ, ອອກຈາກເມືອງອູຮັນ 5 ລ້ານຄົນ ກ່ອນທີ່ເຈົ້າເມືອງເມືອງອູຮັນຈະຊັດດາວເມືອງເຂົາເຈົ້າ, ຈະປິດເມືອງເຂົາເຈົ້າບໍ່ໃຫ້ຄົນອອກ. ແລ້ວ 5 ລ້ານຄົນຫັ້ນເດໄປໃສ? ກະຈາຍໄປທົ່ວເມືອງຂອງຈີນຫັ້ນເນາະ, ໄປຕ່າງເມືອງຂອງຈີນ, ບໍ່ວ່າຈະເປັນເມືອງຫຍັງທີ່ຢູ່ໃນຈີນຫັ້ນເນາະ, ກະຈາຍອອກໄປ ແຕ່ບໍ່ໄດ້ອອກນອກປະເທດ. ສ່ວນອອກນອກປະເທດໄດ້ມີບໍ່? ມີ ມີໜ້ອຍໜຶ່ງເນາະ. ກິຂໍແກ້ຂ່າວໃນຄລິບທີ່ແລ້ວ ທີ່ກິວ່າອອກຈາກປະເທດ 5 ລ້ານຄົນ, ທີ່ຈິງອອກຈາກເມືອງອູຮັນ 5 ລ້ານຄົນ ແລ້ວກະຈາຍໄປທົ່ວປະເທດຈີນ. ອັນນັ້ນກິຂໍແກ້ຂ່າວໃນຄລິບທີ່ແລ້ວ. ກັບມາສູ່ປະເດັນ, ສິ່ງທີ່ກິເປັນຫ່ວງກໍຄືປະເທດອ້ອມຂ້າງເຮົາມີການຕິດເຊື້ອກັນໝົດແລ້ວ, ແລ້ວກັບມາເບິ່ງເຮົາ ຄືບໍ່ມີຂ່າວວ່າມີການຕິດເຊື້ອ. ບໍ່ແມ່ນວ່າກິຢາກໃຫ້ລາວເຮົາຫັ້ນຕິດເຊື້ອ, ບໍ່ແມ່ນວ່າກິຢາກໃຫ້ລາວເຮົາຫັ້ນເປັນຂ່າວ, ແຕ່ກິເປັນຫ່ວງກໍຄືປະເທດລາວເຮົາກະມີຄົນຈີນເຂົ້າອອກຫຼາຍຄືກັນ, ຄືກັບບັນດາປະເທດອ້ອມຂ້າງ, ຄົນຈີນຢູ່ລາວເຮົາກະຫຼາຍ ແມ່ນບໍ່? ເຂົ້າອອກກະຫຼາຍ. ແລ້ວກັບມາເບິ່ງທີ່ຂ່າວເຮົາ, ກັບມາເບິ່ງທີ່ຕົວເຮົາ, ເກີດຂໍ້ສົງໄສຂຶ້ນມາວ່າ ອ້າວ ລາວເຮົາບໍ່ຕິດຫວາ? ທາງເຮົາກວດກາກັນແນວໃດ? ຫຼືວ່າທາງເຮົາຫັ້ນມີເຄື່ອງກວດກາຫັ້ນມີປະສິດທິພາບດີເລີຍກວດບໍ່ເຫັນ? ຫຼືວ່າເຄື່ອງກວດເຮົາຫັ້ນບໍ່ມີປະສິດທິພາບ? ອັນນີ້ມັນເກີດຂໍ້ສົງໄສຂຶ້ນມາໃນຫົວ, ເກີດຂໍ້ສົງໄສຂຶ້ນມາເລີຍເນາະ, ເພາະວ່າເຮົາຫາຄຳຕອບຈາກທີ່ເຮົາສົງໄສນີ້ບໍ່ໄດ້, ມັນບໍ່ມີຄຳຕອບໃຫ້, ເພາະວ່າເຮົາຊອກບໍ່ໄດ້, ບໍ່ມີໃຜມາວ່າ ໂອ້ ຕອນນີ້ເຮົາຄວບຄຸມໄດ້, ຕອນນີ້ເຮົາອີ່ຫຍັງກັບໂລກໄດ້, ໄດ້ແຕ່ຫວາດລະແວງ, ເກີດຂໍ້ສົງໄສເຕັມໄປໝົດໃນຫົວນີ້ເນາະ. ຢ່າງໜ້ອຍວ່າຈັ່ງຊີ້ ບໍ່ໃຫ້ຕື່ນຕະໜົກແມ່ນເນາະ, ຫຼືວ່າກັນຂ່າວບໍ່ໃຫ້ກັນພາກັນແຕກຕື່ນ. ກີວ່າຖ້າອອກມາເວົ້າວ່າຄົນລາວເຮົາຕິດເຊື້ອຮອດນີ້ຮອດນີ້, ກີວ່າຍັງອຸ່ນໃຈກວ່າເຮົາມິດຈີລີ. ຢ້ານຫຍັງ? ກີກໍເວົ້າໃນຄລິບທີ່ແລ້ວແລ້ວ, ເຮົາຢ້ານຫຍັງ? ຢ້ານເປັນຄືເຈົ້າເມືອງເມືອງອູຮັນ ປົກປິດຂ່າວ, ສຸດທ້າຍມາກວດຄວບຄຸມບໍ່ໄດ້. ກີກໍຢ້ານລາວເຮົາເປັນຈັ່ງຊັ້ນ. ດີກວ່າເຮົາໄດ້ຍິນຂ່າວວ່າປະເທດລາວເຮົາ ໂອ້ ຕິດຄົນໜຶ່ງ ເຮົາກໍຍັງຄວບຄຸມໄດ້, ເຮົາຍັງອຸ່ນໃຈ. ບໍ່ແມ່ນວ່າມິດຈີລີແບບນີ້ ມາກວດອີກພົບວັນໜຶ່ງ ບໍ່ແມ່ນຊິຕິດໄປເປັນ 5 ລ້ານຄົນ ຫຼືວ່າປະເທດລາວເຮົາມີແຕ່ 7 ລ້ານປາຍຄົນ. ແນ່ ແມ່ນບໍ່? ອັນນັ້ນສິ່ງທີ່ຢ້ານ, ສິ່ງທີ່ເຮົາຢ້ານເນາະ. ມາບອກເຮົາວ່າ ເຮົາກໍຕິດຕາມສະຖານະການໄປຮອດນີ້ແລ້ວເດີ, ໂອ້ ມີຄົນລາວຕິດເທົ່ານີ້ເດີ, ຍັງອຸ່ນໃຈກວ່າໃດ໋, ຍັງອຸ່ນໃຈກວ່າທີ່ມັນມິດຈີລີແບບນີ້ເນາະ. ຕົວຢ່າງເຮົາກໍມີແລ້ວ ຄືເຈົ້າເມືອງເມືອງອູຮັນນະ. ແລ້ວມາເວົ້າແມ້ວ່າຄົນຈີນເຮົາເຂົ້າລາວເຮົາບໍ່ຫຼາຍ. ນີ້ກໍຢາກໃຫ້ມີການອີ່ຫຍັງ, ທີ່ຢາກສ່ອງແສງໃຫ້ມີການອອກຂ່າວດຸໆແດ່ເນາະ, ດຸໆແດ່ເນາະ. ມັນຕິດງ່າຍ, ເຊື້ອນະຕິດງ່າຍ, ແລ້ວໄປເດ ອາດຈະຕາຍໄວກໍໄດ້ເນາະ, ຕິດງ່າຍຕາຍໄວ. ເປັນຫ່ວງອີ່ຫຼີ, ເປັນຫ່ວງເນາະ, ເປັນຫ່ວງ. ກີກໍຍັງຫວາດລະແວງເນາະ, ການທີ່ອອກໄປໃສມາໃສນີ້. ເວົ້າມື້ຄືນນີ້, ມື້ຄືນນີ້ກີໄປກິນເຂົ້າ, ໄປກິນເຂົ້າຢູ່ຮ້ານໜຶ່ງ, ກໍບໍ່ແປກໃຈດອກເນາະ, ກໍຄົນຫຼາຍຄືເກົ່າຫັ້ນແຫຼະຫັ້ນນະເນາະ, ກໍມັກໄປກິນ. ໄປແລ້ວນັ່ງປຸບ ກິນໄປໄດ້ສອງສາມຄຳ, ບາດໜຶ່ງໄດ້ຍິນສຽງຄົນຈີນເວົ້າຂຶ້ນມາ, ທຳອິດກໍບໍ່ເຫັນເດ້ເນາະ, ບາດໜຶ່ງໄດ້ຍິນສຽງຄົນຈີນເວົ້າມາ ຊຸບໆ ຫຼຽວໄປ ມີກຸ່ມຄົນຈີນຢູ່, ເຮົາກໍຕົກໃຈ, ຫວາດລະແວງຢູ່ເນາະ, ຫວາດລະແວງຢູ່, ແຕ່ກໍບໍ່ໄດ້ອີ່ຫຍັງປານນັ້ນ, ກໍພຽງແຕ່ວ່າຕົກໃຈ ຫວາດລະແວງເນາະ, ເພາະວ່າມັນບໍ່ມີຂ່າວອີ່ຫຍັງເດ້. ບາງເທື່ອນີ້ເຮົາກໍບໍ່ຮູ້ວ່າເຂົາຕິດຫຼືບໍ່ຕິດເນາະ. ແລ້ວຍິ່ງກວ່ານີ້ ຢູ່ໃນເມືອງນັ້ນເດ້ຊັ້ນ, ຢູ່ໃນປະເທດຈີນ ເຂົາແຮ່ງເປັນຈຸດລະບາດ, ເຂົາແຮ່ງຊິບໍ່ລະແວງນຳເຮົາຫວາ? ທັງໆທີ່ເຂົາກໍມີຂ່າວມາ, ບໍ່ແມ່ນບໍ່ຢາກໃຫ້ແຕກຕື່ນເນາະ, ບໍ່ແມ່ນວ່າປິດຂ່າວບໍ່ຢາກໃຫ້ແຕກຕື່ນ. ກີວ່າໄດ້ຍິນຂ່າວໜ້ອຍໜຶ່ງດີກວ່າມິດຈີລີແບບນີ້, ເພາະວ່າທົ່ວໂລກມັນອອກມາໝົດແລ້ວ. ເຂົາຈະມີການອີ່ຫຍັງອີ່ຫຍັງຕໍ່ອີ່ຫຍັງ, ເຂົາມີການໃຫ້ປະຊາຊົນອຸ່ນໃຈ, ບາດເຮົານີ້ມິດແນວນີ້ນີ້ ອາດຈະຕາຍຄືເຈົ້າເມືອງເມືອງອູຮັນໄດ້. ໂອເຄເນາະ. ບາດນີ້ມາເວົ້າເຖິງຂ່າວວົງໃນເຮົາ, ມັນມິດຈີລີອີ່ຫຼີເນາະ. ມັນມິດຈີລີ ບໍ່ມີຂ່າວ, ພວກເຮົາກໍໄດ້ຕິດຕາມ ຂ່າວຈາກປະເທດເພື່ອນບ້ານ, ຂ່າວຈາກອ້ອມຂ້າງ ເພື່ອໃຫ້ເຮົາອຸ່ນໃຈຂຶ້ນ. ແຕ່ເຮົາຢາກຕິດຕາມພາຍໃນເຮົາເນາະ, ຢາກໃຫ້ມີເນາະ, ຢາກໃຫ້ມີອອກມາຕະຫຼອດ ຕະຫຼອດ ຕະຫຼອດ ເພື່ອຄວາມອຸ່ນໃຈຂອງປະຊາຊົນຕາດຳໆຄົນໜຶ່ງເນາະ. ອາໄສແບບບໍ່ຮູ້ອີໂໜອີເໜນີ້ແມ່ນອັນຕະລາຍເນາະ. ແລ້ວຈະເກີດຄຳຖາມຂຶ້ນມາວ່າ ອ້າວ ມຶງກໍໄປໂທໄປຫາເຂົາເຈົ້າຊັ້ນຫວາ, ເຈົ້າກໍຊິບອກວ່າສະຖານະການເປັນຈັ່ງໃດ. ງ່າຍໆໜຶ່ງ ເຂົ້າໄປແລ້ວແມ່ນໄປຖາມລະແມະ, ບໍ່ແມ່ນກິຜູ້ດຽວເດ້ເນາະ ຢາກຮູ້ສະຖານະການ, ບໍ່ແມ່ນກິຜູ້ດຽວໄດ້ຢ້ານເນາະ, ທຸກຄົນກໍຢ້ານ. ພໍ່ແມ່ຊາວໄຮ່ຊາວນາຢູ່ສວນພຸ້ນເດ້, ເຮົາຊິເຮັດແນວໃດໃຫ້ເຂົາຮູ້ຂ່າວຊັ້ນນະ? ໃຫ້ກິແຕ່ກິຄົນດຽວໄປຖາມ, ໂອ້ ກິອຸ່ນໃຈຄົນດຽວກິ. ຄົນອ້ອມຂ້າງ ພໍ່ແມ່ພີ່ນ້ອງ ຍາດພີ່ນ້ອງ ຢູ່ໄຮ່ຢູ່ນາພຸ້ນເດ້ຊັ້ນ, ຈະເຮັດຈັ່ງໃດຮັບຮູ້ຂ່າວ ຖ້າບໍ່ອອກມາເວົ້າ ແມ່ນບໍ່ລະ? ແລ້ວມື້ນີ້ກໍຖ້າແຕ່ຕິດຕາມຂ່າວຕ່າງປະເທດ ແລ້ວກໍມາຖາມຕົວເອງວ່າ ໂອ້ຍ ບໍ່ແມ່ນກູຕິດແລ້ວບໍ່ເນາະ? ເພາະວ່າອາການມັນກໍຢ່າງທີ່ເຮົາຮູ້ເນາະ, ຈັກມື້ກໍມັນຈຶ່ງຟັກໄຂ່, ຈັກມື້ກໍມັນຈຶ່ງອອກອາການ, ອອກອາການແລ້ວ ຕອນນີ້ເນາະ ເຮົາຍັງຈະຮັກສາຫາຍໄດ້ບໍ່ນະ? ຖ້າຕົວເອງຕິດມາ ບໍ່ແມ່ນອາດຈະຊັອກແລ້ວກໍໄປເລີຍບໍ່? ຍາດຕິພີ່ນ້ອງອ້ອມຂ້າງເຮົາເດ້. ນີ້ ຄຳຖາມມັນເຕັມໄປໝົດໃນຫົວເນາະ, ຄຳຖາມມັນເຕັມໄປໝົດ. ບາດນີ້ວົນກັບມາ ການເຜີຍແຜ່ຂ່າວ. ແນ່ນອນ ປັດຈຸບັນຄົນເຮົາຫາຂ່າວຜ່ານອິນເຕີເນັດ ຜ່ານໂຊຊຽວກັນໝົດ, ບໍ່ມີໃຜເນາະ, ກໍມີເນາະ ຄົນສ່ວນໜ້ອຍທີ່ຈະມານັ່ງເບິ່ງຂ່າວຢູ່ໂທລະທັດ, ມານັ່ງຟັງຂ່າວ ໃຈຈົດໃຈຈ່ອຢູ່ຫັ້ນ ເພື່ອຕິດຕາມສະຖານະການ. ທຸກຄົນກໍຕ້ອງອອກໄປເຮັດວຽກເຮັດງານ, ອອກໄປທຳມາຫາກິນ, ອອກໄປນອກ ອອກໄປນີ້ເພື່ອການດຳລົງຊີວິດ. ແລະ ສິ່ງທີ່ເຮົາມີແມ່ນຫຍັງທີ່ງ່າຍທີ່ສຸດໃນປັດຈຸບັນ? ນີ້ເລີຍເນາະ, ກິຍື່ນໃຫ້ເລີຍນີ້ເນາະ, ງ່າຍທີ່ສຸດໃນປັດຈຸບັນ. ເຮົາຈະເຜີຍແຜ່ຂ່າວໄດ້ແນວໃດທີ່ງ່າຍທີ່ສຸດໃນປັດຈຸບັນ? ທຸກຄົນມີໝົດທຸກ ນັບແຕ່ເດັກນ້ອຍ 4 ປີໄປເນາະ, ມັນຍັງຫຼິ້ນລະເນາະ, ຈົນໄປຮອດຜູ້ສູງອາຍຸ. ສ່ວນຫຼາຍມັນມີແລ້ວອັນນີ້ນະ. ເຮົາຈະຫາຂ່າວໄດ້ແນວໃດ? ຫາຂ່າວໄດ້ງ່າຍ, ຫາຂ່າວໄດ້ໄວ, ຫາຂ່າວທັນເຫດການ ກໍຜ່ານໂຊຊຽວມີເດຍ. ບໍ່ມີໃຜແລ້ວທີ່ຈະມານັ່ງເບິ່ງໂທລະທັດ. ສ່ວນໃຫຍ່ຄົນໃນປັດຈຸບັນເນາະ ຫຼິ້ນອັນນີ້ກັນໝົດ. ຫາຂ່າວ ກິກໍຫາຂ່າວທຸກມື້ກັນຍ້ອນອັນນີ້ເນາະ, ບໍ່ໄດ້ມີໂທລະທັດ. ຫາຂ່າວ ຄລິກເຂົ້າໄປເລີຍ ຊ່ອງເວີກພອຍ ເຫັນເລີຍ ເຕັມເອື້ອເຟື້ອເອົາຟ້າ, ເພາະເຂົາກັນລົນນະລົງໃຫ້ການຮູ້ຕິດຕາມຂ່າວທັນເຫດການ ເພື່ອໃຫ້ເຮົາຫັ້ນຕື່ນໂຕໃນການເບິ່ງແຍງຕົວເອງ, ຮັກສາຕົວເອງ, ເພາະເຮົາຮູ້ຂ່າວ. ອັນນີ້ເຮົາບໍ່ຮູ້ຂ່າວ ເຮົາຈະຮັກສາໄດ້? ມີແຕ່ເກັບກົດດັນລະແວງຢູ່ນີ້ຫວາ. ຍັງການດຳລົງຊີວິດ, ຍັງການກິດຈະກຳປະຈຳວັນເຮົາເດ້. ບໍ່ແມ່ນແຕກຕື່ນເນາະ, ບໍ່ແມ່ນແຕກຕື່ນ, ແຕ່ວ່າຮູ້ຂ່າວດີກວ່າບໍ່ຮູ້ເນາະ. ແມ່ນບໍ່? ເຮົາຈຶ່ງຮູ້ວ່າວິທີຮັກສາຕົວເອງຈັ່ງໃດ ຈັ່ງໃດ ຈັ່ງໃດ. ບາດນີ້ເຮົາມີກັນແລ້ວໂທລະສັບເນາະ, ຄົນລາວເຮົາມີກັນໝົດແລ້ວໂທລະສັບ. ແລ້ວບາດນີ້ເຮົາຈະໄປຊອກຂ່າວ, ຊອກຂ່າວວົງໃນເຮົາຢູ່ໃສ? ມິດຈີລີ. ເພາະວ່າຂ່າວວົງໃນເຮົາແຄບ ຊັກຊ້າ. ກ່ອນທີ່ເຮົາຈະໄດ້ຮູ້ຂ່າວວົງໃນເຮົາ, ບໍ່ແມ່ນຕົວເຮົານີ້ ບໍ່ແມ່ນໄປນອນຢູ່ໂຮງໝໍແລ້ວບໍ? ບໍ່ແມ່ນເຮົາອາດຈະຊັອກຫົວໃຈວາຍແລ້ວບໍເນາະ? ອັນນັ້ນມັນສຳຄັນເນາະ, ກີ້ວ່າສຳຄັນ, ຮູ້ຂ່າວດີກວ່າບໍ່ຮູ້ເນາະ. ດຽວນີ້ມັນຊິວ່າຈັ່ງໃດດີ? ເວົ້າຍາກເນາະ. ກີ້ຂໍຕໍ່ໄປເລີຍ. ທຸກຄົນກໍໜ້າຈະເຂົ້າໃຈລະ. ຖ້າຟັງກີ້ມາຮອດນີ້ ທຸກຄົນກໍໜ້າຈະເຂົ້າໃຈແລ້ວວ່າກີ້ຊິສື່ເຖິງຫຍັງ. ສິ່ງນີ້ກີ້ກໍຢາກໃຫ້ຮູ້ວ່າເນາະ, ເຮົາຄວນຈະເປີດກວ້າງໃນການເຜີຍແຜ່ຂ່າວ ໃຫ້ທຸກຄົນນັ້ນເຂົ້າງ່າຍ, ຮູ້ເຫດການໄດ້ໄວເນາະ. ນີ້ກີ້ເວົ້າແລ້ວກໍຢ້ຳອີກເນາະ, ໃຫ້ທຸກຄົນນັ້ນເຂົ້າເຖິງຂ່າວໄດ້ງ່າຍ, ເພາະວ່າຖ້າຂ່າວເຂົ້າໄດ້ງ່າຍ ເຮົາກໍປ້ອງກັນງ່າຍ. ບາດນີ້ຄືຍົກຕົວຢ່າງເສິກສົງຄາມຊິມາຊະ, ສົມມຸດເນາະ, ອັນນີ້ສົມມຸດຊື່ໆ ຢ່າດຣາມາ. ສົງຄາມຊິເຂົ້າມາເຮົາ, ຖ້າເຮົາບໍ່ຮູ້ຂ່າວ ເຮົາຊິເຮັດແນວໃດປ້ອງກັນໂຕ? ແນ່ນອນເນາະ, ຕາຍ ຕາຍລ້າໆເນາະ, ກ່ອນຊິຮູ້ໂຕນີ້ມັນຍິງຫົວແລ້ວ. ເຊັ່ນກັນອັນນີ້ ເຮົາຮູ້ຂ່າວ ໂອ້ຍ ມັນມາຮອດນີ້ແລ້ວ, ເຮົາສາມາດຄວບຄຸມ, ເຮົາບໍ່ສາມາດຄວບຄຸມ, ໃຫ້ພີ່ນ້ອງລະວັງໂຕ. ບໍ່ແມ່ນແຕກຕື່ນເນາະ, ບໍ່ແມ່ນແຕກຕື່ນ, ເວົ້າອີກຢ່າງວ່າບໍ່ແມ່ນແຕກຕື່ນ, ມັນມີການລະວັງໂຕ, ຮູ້ຂ່າວແລ້ວເຮົາຈະລະວັງໂຕຫຼາຍຂຶ້ນ ແມ່ນບໍ່? ເສິກຊິມາແລ້ວ, ສັດຕູກຳລັງຊິເຂົ້າມາແລ້ວ, ເຮົາກໍຈະມີການຕື່ນຕູມ ມີການຕື່ນໂຕເຝົ້າລະວັງຫຼາຍຂຶ້ນ ດີກວ່າມິດຈີລີ. ເຮົາກໍມິດຈີລີແບບນີ້ ເຮົາກໍລະແວງ ແລ້ວກໍດຳລົງຊີວິດໄປແບບວັນໆ, ບັດມັນມາພຸບມາພັບເດ້ຊັ້ນ ເອົາບໍ່ທັນແນ່ນອນເນາະ, ເອົາບໍ່ທັນ. ອັນນັ້ນສິ່ງທີ່ກີ້ຢາກບອກວ່າ ເຮົາຄວນຈະເຜີຍແຜ່ໃຫ້ທຸກຄົນຫັ້ນເຂົ້າເຖິງຂ່າວໄດ້ງ່າຍ. ນອກປະເທດເຮົາເນາະ, ບັນດາປະເທດອ້ອມຂ້າງເຮົາເຂົ້າໄດ້ງ່າຍຢູ່ເນາະ, ເຂົາເຜີຍແຜ່ຕະຫຼອດເນາະ, ທຸກໆຊົ່ວໂມງເນາະ ເຂົາເຜີຍແຜ່ຕະຫຼອດ. ບ້ານເຮົານີ້ຕິດຕາມຂ່າວນີ້ຍາກ ແຄບ ຊັກຊ້າ. ຖ້າຢາກໃຫ້ ກີ້ວ່າມັນເປັນແນວຄິດອີກຢ່າງໜຶ່ງເນາະ ສຳລັບກີ້ເນາະ, ຖ້າຢາກໃຫ້ຄົນລາວເຮົາເຂົ້າເຖິງຂ່າວໄດ້ງ່າຍນີ້ ຕ້ອງໃຫ້ພາກສ່ວນອື່ນໆ ທີ່ບໍ່ແມ່ນພາກສ່ວນທີ່ກ່ຽວຂ້ອງ ສາມາດສືບຫາຂ່າວໄດ້ຫັ້ນນະ ມາເຜີຍແຜ່. ສົມມຸດວ່າພາກສ່ວນເອກະຊົນເນາະ ສາມາດໄປສືບຂ່າວໄດ້ຫັ້ນນະ, ຢາກໃຫ້ແບບນີ້ ເພາະວ່າຍິ່ງເຮົາມີຜູ້ເຜີຍແຜ່ຂ່າວຫຼາຍສ່ຳໃດ ກໍຍິ່ງດີເທົ່ານັ້ນເນາະ. ບໍ່ແມ່ນວ່າດຽວນີ້ເນາະ ຄົນທີ່ເຜີຍແຜ່ຂ່າວຢູ່ລາວເຮົາເນາະ ໜ້ອຍ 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 ຖືວ່າໜ້ອຍ ນ້ອຍຫຼາຍ ນ້ອຍອີ່ຫຼີ ເກືອບວ່າຊອກບໍ່ເຫັນເນາະ. ຊິໄດ້ແຕ່ໄປນັ່ງຖ້າເບິ່ງໂທລະທັດຊ່ອງລາວສະຕາຫັ້ນບໍ ໝົດມື້ນີ້. ກີ້ເວົ້າມາຮອດນີ້ກໍໜ້າຈະເຂົ້າໃຈກັນໝົດແລ້ວເນາະ ວ່າສະຖານະການມັນເປັນຈັ່ງໃດ ຖ້າໃຜຟັງມາຮອດນີ້. ມີແຕ່ສຸດທ້າຍນີ້ກໍມີແຕ່ພວກເຮົາແຫຼະຮັກສາຕົວເອງ, ພວກເຮົານີ້ແຫຼະເນາະເບິ່ງແຍງຕົວເອງ ແລະ ພວກເຮົານີ້ແຫຼະກໍຕິດຕາມຂ່າວ, ຕິດຕາມຂ່າວກໍຕິດຕາມຂ່າວຈາກພາຍນອກຫັ້ນແຫຼະເນາະ ເພື່ອໃຫ້ອຸ່ນໃຈເຮົາເອງ, ເພື່ອໃຫ້ເຮົາຫັ້ນຢູ່ແບບສະບາຍໃຈ, ບໍ່ຫວາດລະແວງ ແລະ ກະຊິບໍ່ອອກໄປນອກຄືເກົ່າຫັ້ນແຫຼະເນາະ. ອອກໄປນອກກະໃສ່ຜ້າປິດປາກເນາະ, ຄິດວ່າຈະໄປທີ່ຊຸມນຸມຫຼືບໍ່ຊຸມນຸມກໍຕ້ອງປິດປາກ. ຖ້າເຂດທີ່ມີຊາວຕ່າງປະເທດຫຼາຍໆ ກະຄວນຈະປິດປາກໃຫ້ສະໜິດອີ່ຫຼີເນາະ, ໃສ່ຜ້າປິດປາກຫັ້ນນະ, ໄປຊອກເອົາຜ້າປິດປາກຂາຍຕາມຮ້ານທົ່ວໄປ. ແລະ ສິ່ງສຳຄັນເນາະ ຄືການຕິດຕາມຂ່າວຢ່າງໃກ້ຊິດ ເພາະວ່ານີ້ມັນເປັນພຽງຈຸດເລີ່ມຕົ້ນຂອງການລະບາດ, ຢ້ຳເລີຍເນາະ, ມັນເປັນພຽງຈຸດເລີ່ມຕົ້ນຂອງການລະບາດ. ຕິດຕາມກີ້ໄວ້ເລີຍ, ແລ້ວກີ້ຈະມາເວົ້າເຖິງປະເດັນນີ້ຕໍ່ ແລະ ກະປະເດັນນັກສຶກສາລາວ ຫຼື ປະຊາຊົນລາວທີ່ອາໄສຢູ່ເມືອງວູຮັນ ແລະ ກະປະເດັນທີ່ຄົນຈີນອອກມາບອກແລ້ວເນາະວ່າ ມີການຄິດຄົ້ນ ຄົ້ນຫາວັກຊີນທີ່ຈະປາບໄວຣັສນີ້ໄດ້ລະ, ກະຖ້າຕິດຕາມກີ້ໃນຄລິບຕໍ່ໆໄປໄດ້ເລີຍ.